ສ່ຽວທີ່ເຄົາລົບ ມາເບິ່ງວ່າເຮືອຄູ່ນີ້ແມ່ນໃຜຈະໄດ້ໄປຊິງຊະນະເລີດ ແມ່ນໃຜຈະໄດ້ອັນດັບທີສາມ ລະຫວ່າງຫຼວງພະບາງສະມາດຊິຕີ້ ຢູ່ທາງເບື້ອງຊ້າຍ ພົບກັບທະນາຄານພັດທະນາລາວ LDB ຢູ່ທາງເບື້ອງຂວາ. ມາເບິ່ງວ່າຕ່າງຄົນຕ່າງພາຍ ຕ່າງຄົນຕ່າງບຽດ ຕ່າງສຽດຕ່າງສີ ຍັງສະເໝີກັນຢູ່ ຍັງສະເໝີກັນຢູ່ ບໍ່ຮູ້ໃຜນຳໃຜຕາມ ບໍ່ຮູ້ໃຜຈະແຊງຜູ້ໃດຜູ້ໜຶ່ງເອີຍ. ເອົາລະພີ່ນ້ອງ ເຮົາມາເບິ່ງນຳກັນ ຕອນນີ້ເລີ່ມເຂົ້າກາຍພວງທີໜຶ່ງມາແລ້ວ ກາຍພວງທີໜຶ່ງມາແລ້ວ. ແຕ່ເບິ່ງດີໆ ຕອນນີ້ເຮືອຊ່ວງທະນາຄານພັດທະນາລາວ ເລີ່ມຈະຕີແຮງແຊງໜີ ຕີແຮງແຊງໜີຈາກເຮືອຊ່ວງຫຼວງພະບາງສະມາດຊິຕີ້ ວ່າຈະຕີຕະຫຼອດປອດໄພຫຼືບໍ່ ພີ່ນ້ອງເອີຍ. ໂອ້ ເອົາລະເວີຍ ຄູ່ນີ້ມັນມີຜົນເວີຍ ມັນມີຜົນແຮງແນ່ນອນພີ່ນ້ອງເອີຍ. ລະຫວ່າງທະນາຄານພັດທະນາລາວ LDB ຢູ່ຟາກເບື້ອງຂວາ ຟາກເບື້ອງຂວາ ພົບກັບບໍລິສັດຫຼວງພະບາງສະມາດຊິຕີ້ ຢູ່ຟາກເບື້ອງຊ້າຍ. ຕອນນີ້ຕະເກີຍຕະກາຍ ຫົວພາຍໄດ້ເປີດລະເບີດເປີດເປີດກັນມາ ເບິ່ງວ່າໃຜຈະໄດ້ໄປຊິງ ໃຜຈະໄດ້ທີສາມ ພີ່ນ້ອງເອີຍ. ຄູ່ຂີ້ສູສີຈະເປັນໃນນາມຂອງ LDB ເລີ່ມຕີແຮງແຊງຫ່າງອອກມາ ເຂົ້າໂຄ້ງແລ້ວ ສະໄລໂຄ້ງແລ້ວ. ສ່ວນອີກລຳໜຶ່ງໃນນາມຂອງຫຼວງພະບາງສະມາດຊິຕີ້ ພາຍກາງສາຍຝົນໂປຍປາຍລົງມາ. ບອກວ່າແລ້ວ ປີນີ້ໃນຄອບຄົວພະຍານາກ 15 ຕະກູນແລ້ວ ດີໃຈແລ້ວ. ຕອນນີ້ຄູ່ຂີ້ສູສີບົດບຽດສຽດສີຂຶ້ນມາ ມາເບິ່ງກັນວ່າຫຼວງພະບາງສະມາດຊິຕີ້ ຕີແຮງຈະແຊງທັນຫຼືບໍ່ທັນ. ໂອ້ ວ່າແລ້ວ ວ່າບໍ່ຖືກສະນັ້ນ ແຕ່ຄູ່ນີ້ບອກເລີຍວ່າເປັນຄູ່ທີ່ຢູ່ຊານາທີສະນັ້ນ. ຕອນນີ້ LDB ຢູ່ທາງເບື້ອງຂວາ ໃສ່ເສື້ອສີຟ້າ ໂອ້ ຈັດເປັນຂອງຫຼວງພະບາງສະມາດຊິຕີ້ ໃສ່ເສື້ອສີແດງ. ບອກເລີຍວ່າຄູ່ນີ້ເປັນຄູ່ຢູ່ສາຍຝົນ ຈະຢຸດໄດ້ຫຼືບໍ່ໄດ້. ມາເບິ່ງວ່າຕອນນີ້ LDB ຢູ່ທາງເບື້ອງຂວາ ພະຍາຍາມທີ່ຈະແຊງໜີ ໜີ ໜີ ໜີ. ຫຼວງພະບາງສະມາດຊິຕີ້ຈະນຳທັນຫຼືບໍ່ທັນ ທັນຫຼືບໍ່ທັນ. ຍັງ 400 ແມັດສຸດທ້າຍກ່ອນເຂົ້າເສັ້ນໄຊ. ຕອນນີ້ສະມາດຊິຕີ້ບໍ່ລົດລະຄວາມພະຍາຍາມ ພະຍາຍາມມາຕິດໆ ຊິດເຂົ້າມາໃກ້ໆ. ຕ່າງຄົນຕ່າງພາຍ ຕ່າງຄົນຕ່າງບຽດ ຕ່າງສຽດ ຕ່າງສີ. ທະນາຄານພັດທະນາລາວ LDB ຈະໜີໄດ້ຕະຫຼອດປອດໄພຫຼືບໍ່ ທາງເບື້ອງຂວາ ໃນນາມທະນາຄານ LDB ຈະໜີໄດ້ຫຼືບໍ່ໄດ້. ເບິ່ງດີໆ ຕອນນີ້ຍັງອີກປະມານ 300 ແມັດຈະເຂົ້າເສັ້ນໄຊ. ເຮືອຊ່ວງທະນາຄານພັດທະນາລາວ ເລີ່ມຕີແຮງແຊງໜີຈາກເຮືອຊ່ວງຫຼວງພະບາງສະມາດຊິຕີ້ ແບບຕະຫຼອດປອດໄພ ແບບບໍ່ໄດ້ສົນໃຈໃຜ ໜີຕະເຫຼີດເປີດເປີງແລ້ວພີ່ນ້ອງເອີຍ. ໃສ່ເຈຍແລ້ວ ໃສ່ເຈຍແລ້ວ ບໍລິສັດຫຼວງພະບາງສະມາດຊິຕີ້ ໃສ່ເຈຍຫົກ ຕົກເຈຍເຈັດ ບຽດເຈຍແປດ. ເບິ່ງວ່າຈະນຳທັນຫຼືບໍ່ທັນ ຫຼືວ່າຈະເປັນທະນາຄານພັດທະນາລາວ LDB ໜີຢ່າງດຽວ ໜີຢ່າງດຽວ ບໍ່ຫຼຽວເບິ່ງໃຜແລ້ວ. 200 ແມັດສຸດທ້າຍຈະເຂົ້າເສັ້ນໄຊ. ຕອນນີ້ LDB ນຳຫຼາຍພໍສົມຄວນ ສ່ວນຫຼວງພະບາງສະມາດຊິຕີ້ ແບບຈະເປັນໜັງມ້ວນເກົ່າໃນຮອບເຊົ້າ ແບບນີ້ບໍ່ໄຫວແລ້ວເຈົ້າ ທົນພິດບາດແຜບໍ່ໄຫວແລ້ວສຳລັບຫຼວງພະບາງສະມາດຊິຕີ້. ປ່ອຍໃຫ້ເຮືອຊ່ວງທະນາຄານພັດທະນາລາວ LDB ລົດປິ່ນແບ່ງ ພາຍລອຍໜ້າລອຍຕາ ຈູງແຂນກ່ຽວກ້ອຍບ່າວຫຼວງພະບາງ ເຂົ້າ ເສັ້ນໄຊ ຮຽບຮ້ອຍເຈົ້າ. ໂອ້ ເຂົ້າແບບງ່າຍດາຍໃນລອງນີ້ ບອກເລີຍວ່າເໝືອນດັ່ງປີກາຍ ຖືວ່າເໝືອນດັ່ງປີກາຍ ປິ່ນແບບສວຍງາມ. ສະນັ້ນແລ້ວເຮັດໃຫ້ທະນາຄານພັດທະນາລາວ LDB ເນາະ ໄດ້ເຂົ້າໄປໃນຮອບຊິງຊະນະເລີດ. ສົ່ງຜົນໃຫ້ ຫຼວງພະບາງສະມາດຊິຕີ້ ຫຼວງພະບາງສະມາດຊິຕີ້ຈົບທີ່ອັນດັບທີສາມເຈົ້າ.